ບ້ານໃຫຍ່ພັດທະນາຫ້ວຍຍາງ ເມືອງຊະນະສົມບູນ ໄດ້ຈັດງານບຸນປະເພນີປະຈຳປີຂຶ້ນໜຶ່ງປາງ ໂດຍຕິດພັນກັບການສ້າງກິດຈະກຳທຳບຸນໃສ່ບາດສາມັກຄີ ຄືໃນວັນທີ 8 ຫາວັນທີ 9 ມີນາ 2026 ພາຍໃນເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສະຫະພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສະຫະພັນລາວເມືອງ, ພະອາຈານ ຕິກທອງ ວຸດທິປັນຍາ ກຳມະການອົງການພຸດທະສາສະໜາສະຫະພັນລາວເມືອງ, ຮອງປະທານອົງການພຸດທະສາສະໜາສະຫະພັນລາວເຂດສົງນາແກ້ວ, ພະອາຈານ ລິດສະໄໝ ແກ້ວປະເສີດ ກຳມະການແນວລາວສ້າງຊາດ, ເຈົ້າອະທິການວັດອຳພາວັນ ບ້ານໃຫຍ່ພັດທະນາຫ້ວຍຍາງ, ພາຍນອກມີທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ທ່ານ ຄຳພາ ເງົາບົວລະພາ ນາຍບ້ານໃຫຍ່ພັດທະນາຫ້ວຍຍາງ, ມີອົງການຈັດຕັ້ງຂອງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ. ທ່ານ ຄຳພາ ເງົາບົວລະພາ ນາຍບ້ານໃຫຍ່ພັດທະນາຫ້ວຍຍາງ ໃຫ້ຮູ້ວ່າ ການຈັດງານບຸນປະເພນີປະຈຳປີຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ພັດທະນາຫ້ວຍຍາງ ແມ່ນໄດ້ຈັດຂຶ້ນເປັນທຸກໆປີ, ເຊິ່ງຈັດຂຶ້ນເປັນເວລາ 2 ວັນຈຶ່ງສຳເລັດ ຄືໃນວັນທີ 8 ມີນາ 2026 ເປັນມື້ຕັ້ງບຸນເຕົ້າໂຮມພະສົງສາມະເນນທີ່ມາຈາກບ້ານຕ່າງໆ ພາຍໃນເມືອງ. ໃນເວລາ 16 ໂມງ ໄດ້ມີພິທີສູດປະລິຕະມົງຄຸນ. ໃນຕອນກາງຄືນກໍໄດ້ມີການຄົບງານຕາມປະເພນີຕະຫຼອດແຈ້ງ ແລະ ວັນທີ 9 ມີນາ 2026 ມີການທຳບຸນຕັກບາດສາມັກຄີ ໃຫ້ແດ່ພະສົງສາມະເນນຈຳນວນ 60 ອົງ ຕາມເສັ້ນທາງຂອງບ້ານ, ເຊິ່ງເລີ່ມແຕ່ຈຸດສາມແຍກໜ້າຫ້ອງວ່າການປົກຄອງ ໄປຫາວັດອຳພາວັນ ບ້ານໃຫຍ່ຫ້ວຍຍາງ ໃນໄລຍະປະມານ 500 ແມັດ. ທັງນີ້ກໍເພື່ອເປັນການສົ່ງເສີມອະນຸລັກຮັກສາຮີດຄອງປະເພນີອັນດີງາມ ກໍຄືຮີດ 12 ຄອງ 14 ທີ່ຄົນລາວຊາວພຸດໄດ້ສືບທອດກັນມາແຕ່ບູຮານະການຈົນເຖິງປັດຈຸບັນໃຫ້ຍືນຍົງ. ນອກນັ້ນຍັງເປັນການຊອກຫາແຫຼ່ງທຶນເຂົ້າໃນການບູລະນະກໍ່ສ້າງຫຼັງຄາສາລາໂຮງທຳຂອງວັດດັ່ງກ່າວທີ່ເປ່ເພຊຸດໂຊມ ແລະ ອີກຢ່າງໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ພັດທະນາຫ້ວຍຍາງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ.